ສະບາຍດີທຸກຄົນ, ຫຼັງເລີກງານຂອງບ່າວໜອມວ່າມີຫຍັງແດ່ທຸກຄົນ, ດຽວມາເບິ່ງນຳກັນເດີພີ່ນ້ອງ. ກັບຫ້ອງມາມື້ນີ້ທຸກຄົນ, ບ່າວໜອມກໍໄດ້ກັບເຂົ້າຈາກຮ້ານປ້າສົມມາກິນ, ເພິ່ນໃຫ້ມາກ່ອງໜຶ່ງ, ບ່າວໜອມກໍຊື້ເຂົ້າໜຽວ 20 ບາດ. ມື້ນີ້ບ່າວໜອມກໍຖືວ່າລົດຄ່າໃຊ້ຈ່າຍໄປຫຼາຍເຕີບພີ່ນ້ອງ. ຄົນໄທນີ້ໃຈດີເດ້ທຸກຄົນ, ຕັ້ງແຕ່ບ່າວໜອມມາເຮັດງານຢູ່ເມືອງໄທ ເຈີແຕ່ຄົນດີໆເລີຍ. ຫຼາຍໆຄົນຖາມວ່າບ່າວໜອມຢູ່ຫ້ອງກັບໃຜເນາະ, ບ່າວໜອມຢູ່ຫ້ອງຄົນດຽວເລີຍທຸກຄົນ. ເປັນບ້ານເປັນຫ້ອງເນາະທຸກຄົນ, ແຕ່ລະຫ້ອງ ແລ້ວກໍພະນັກງານຢູ່, ເຈົ້ານາຍເພິ່ນເຊົ່າເປັນບ້ານໃຫ້ເລີຍເນາະທຸກຄົນ, ແລ້ວກໍຢູ່ກັນເປັນທີມງານ, ແຕ່ວ່າບ່າວໜອມໄດ້ພັກຄົນດຽວ. ເພາະຄົນອື່ນເຂົາກໍມີຄອບຄົວເນາະທຸກຄົນ, ເຂົາກໍຢູ່ກັບຄອບຄົວເຂົາ. ສ່ວນເຮົາເອງຄົນໂສດ ເຮົາກໍຢູ່ຄົນດຽວແບບນີ້ແຫຼະພີ່ນ້ອງ. ຫຼັງຊື້ຂອງແລ້ວ ບ່າວໜອມເຫຼືອຫຼຽນ 10 ມາ, ບ່າວໜອມກໍຕ້ອງມາຢອດໃສ່ກະປຸກໄວ້. ເກັບ 5 ເກັບ 10 ຊິບໍ່ໄດ້ບໍ່ເນາະທຸກຄົນ. ບ່າວໜອມເປັນຄົນໜຶ່ງທີ່ປະຢັດເນາະທຸກຄົນ, ຖ້າເສດເງິນບ່າວໜອມກໍຊິເກັບໄວ້, ເພາະວັນຂ້າງໜ້າເຮົາກໍສາມາດເອົາອອກມາໃຊ້ໄດ້ຄືເກົ່າ. ມາຮອດຫ້ອງແລ້ວ ບ່າວໜອມກໍບໍ່ລໍຊ້າເນາະ, ຊິຟ້າວໄປອາບນ້ຳແລ້ວມາກິນເຂົ້າທຸກຄົນ. ນີ້ແຫຼະຊີວິດຄົນລາວຢູ່ໃນໄທເນາະທຸກຄົນ. ຝາກທຸກຄົນຕິດຕາມບ່າວໜອມແດ່ເດີ ພີ່ນ້ອງທັງຝັ່ງໄທເຮົາ ແລະ ຝັ່ງລາວເຮົາ. ກ່ອນອື່ນໝົດ ບ່າວໜອມກໍຕ້ອງຂອບຄຸນພີ່ໆຄົນໄທ ຫຼືວ່າຄົນໄທເນາະ ທີ່ເອັນດູບ່າວໜອມ, ກົດຕິດຕາມບ່າວໜອມ. ບ່າວໜອມກໍຕ້ອງຂອບຄຸນເຈົ້ານາຍບ່າວໜອມນຳເນາະທຸກຄົນ, ເພິ່ນເອົາບ່າວໜອມມາເຮັດງານນຳທຸກຄົນ, ບໍ່ຄິດວ່າຊິໄດ້ມາເຮັດງານນຳເພິ່ນເນາະ. ເພາະວ່າໜອມມາເຮັດງານນຳເພິ່ນແລ້ວ ເພິ່ນໃຈດີແຮງພີ່ນ້ອງ, ຊັບພອດທຸກຢ່າງເລີຍ. ບໍ່ວ່າບ່ອນພັກດີໆເນາະ ໃຫ້ຄົນງານຢູ່ເນາະ ແບບສະດວກສະບາຍພີ່ນ້ອງ. ບ່ອນທີ່ບ່າວໜອມພັກນີ້ກໍຄືບໍ່ໄດ້ເສຍຄ່ານ້ຳຄ່າໄຟເນາະທຸກຄົນ, ກໍຄືເຈົ້ານາຍຈ່າຍເບິດ. ກັບເຂົ້າອາຫານນີ້ກໍຄືຕ້ອງຊື້ກິນເອງເດີພີ່ນ້ອງ. ຊ່ຳນີ້ບ່າວໜອມກໍໂອເຄແລ້ວທຸກຄົນ, ຖ້າເຮົາໄປເຊົ່າຫ້ອງຢູ່ນີ້ກໍ 3-4 ພັນ ບໍ່ຢູ່ໄດ໋ເນາະທຸກຄົນ. ຖ້າໄປກັບເຈົ້ານາຍບາງທີກໍບໍ່ໄດ້ຊື້ກັບເຂົ້າເນາະທຸກຄົນ, ເພິ່ນກໍຄືລ້ຽງທຸກຢ່າງເລີຍ. ກໍຄືໄປລາວຮອບແລກກັບເພິ່ນທຸກຄົນ, ເພິ່ນກໍຊື້ລ້ຽງທຸກຢ່າງເລີຍ, ສະໜັບສະໜູນທຸກຢ່າງເລີຍເນາະທຸກຄົນ, ໃຫ້ກຳລັງໃຈຕະຫຼອດສະເໝີ.